ໂອເຄເນາະ ພໍ່ແມ່ພີ່ນ້ອງ ກະຄືມື້ນີ້ມາຢູ່ນຳກັນໃນບັນຍາກາດຄຶ້ມໆແບບນີ້ແຫຼະເນາະ. ກ່ອນອື່ນກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກະຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ ຢູ່ລະຫວ່າງກາງຂອງການເດີນທາງ ບ່າວລີກຳລັງເດີນທາງຈະໄປສວນຢາງພາລາເນາະ ທີ່ປູກໄວ້ນະ ຢາກໄປເບິ່ງມັນເນາະ ວ່າເປັນຈັ່ງໃດເນາະ. ກະພໍດີມາກະລະຫວ່າງທາງຝົນຕົກໃສ່ ໄປກະບໍ່ໄດ້ ກັບກະບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ເປັນຖຽງພັກຖຽງອັນນັ້ນກະບໍ່ມີເນາະ ບ່ອນຊິພັກຊິຜ່ອນຫັ້ນນະ ກະເລີຍວ່າຖືໂອກາດ ແລ້ວກໍເວລານີ້ເນາະ ມາອັດຄລິບແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ ເລື່ອງຂອງແມ່ບ່າວລີ ພໍ່ແມ່ພີ່ນ້ອງເນາະ. ກະຄືໃນຄລິບທີ່ແລ້ວ ບ່າວລີກະໄດ້ອະທິບາຍໄປເນາະວ່າ ແມ່ຂອງບ່າວລີຫັ້ນເປັນຈັ່ງໃດເປັນຈັ່ງໃດນະ ເພິ່ນບໍ່ສະບາຍ ພໍ່ແມ່ພີ່ນ້ອງເນາະ. ກະມີຫຼາຍອັນ ບ່າວລີກະປົວຫຼາຍບ່ອນແລ້ວເນາະ ແຕ່ວ່າມັນກະບໍ່ຊ່ວງບໍ່ເຊົາຫັ້ນນະ ຈົນໄດ້ໄປຫາໝໍທີ່ບ່າວລີໄດ້ເວົ້າໄປເນາະ ກະຖືວ່າອາການດີຂຶ້ນເນາະ. ມື້ນີ້ກະບ່າວລີກະເລີຍໄດ້ອອກໄປນອກໄປນາແດ່ເນາະ ໄປນອກໄປເບິ່ງນີ້ເບິ່ງນັ້ນ ຊອກຖ່າຍຄລິບຖ່າຍຫຍັງໄປ ພໍດີກະບໍ່ໄດ້ອອກໄປທາງໃດດົນພໍສົມຄວນເນາະ. ສວນຢາງກະບໍ່ໄດ້ມາເບິ່ງ ມົວຫຍຸ້ງນຳວຽກນຳງານນຳແມ່ເນາະ ພາເພິ່ນໄປຮັກສາຢູ່ຫຼາຍບ່ອນຫຼາຍທີ່ນະ ບໍ່ວ່າຈະເປັນຢູ່ທາງຝັ່ງປະເທດໄທເນາະ ກະໄປຢູ່ສອງຄັ້ງເນາະ ແລ້ວກະທາງຝັ່ງປະເທດລາວນີ້ ໂອ້ ບໍ່ຖ້າເວົ້າເລີຍ ພໍ່ແມ່ພີ່ນ້ອງ ກະຄືປົວໄປຫຼາຍເຕີບເນາະ ປົວໄປຫຼາຍບ່ອນຫັ້ນແຫຼະເນາະ. ລົດເຂົາເຈົ້າມາ ເຂົາເຈົ້າໃສ່ໂສ້ ພໍ່ແມ່ພີ່ນ້ອງ ເຂົາເຈົ້າໃສ່ໂສ້ໝົດລົດເຂົາເຈົ້ານະ ໃສ່ໂສ້ໄດ້ ພໍ່ແມ່ພີ່ນ້ອງ. ບ່າວລີບໍ່ມີໂສ້ໃສ່ລົດຈັກເນາະ. ໂອ້ ຄັນນີ້ບໍ່ມີໂສ້ ແຕ່ສອງຄັນໄປກ່ອນນັ້ນມີໂສ້. ໂອ້ ອັນນີ້ມັນຕີນໜາມເນາະ. ເນາະ ກະຄືຮັກສາຢູ່ຫຼາຍບ່ອນຫຼາຍທີ່ເນາະ ທາງໂຮງໝໍບໍ ຈັ່ງຊີ້ເນາະ ຄລີນິກຕ່າງໆນະ ກະໄປເກືອບວ່າໝົດເລີຍແຫຼະ ທົ່ວເມືອງເນາະ ເມືອງຂອງບ່າວລີຢູ່ນີ້ນະ ກະບໍ່ຫາຍ ບໍ່ຊ່ວງບໍ່ເຊົາເນາະ ຈົນຂ້າມໄປທາງຝັ່ງປະເທດໄທ ກະຄືເພິ່ນກະໄດ້ໃຫ້ຢາກິນທຳມະດາເນາະ ມາກິນກະບໍ່ຫາຍ ແຕ່ວ່າເຮົາກະບໍ່ໄດ້ປະເນາະ ເຮົາກະຍັງກິນຢູ່ ໂຕໃດທີ່ໝໍເພິ່ນເອົາໃຫ້ມານະ. ແຕ່ວ່າບັນຫາມັນກໍຄືອີ່ແມ່ຫັ້ນ ເພິ່ນເປັນຄົນແບບກິນຢາບໍ່ໄດ້ນະ ກິນແລ້ວກໍແບບອາຈຽນອອກມາ ຮາກອອກມານະ ມັນກໍເລີຍວ່າອາດຈະເປັນສາເຫດທີ່ວ່າຫາຍຍາກແດ່ກໍເປັນໄດ້. ແຕ່ວ່າໄປໝໍເພິ່ນກໍໃສ່ຢາແບບໃສ່ນ້ຳເກືອ ໃສ່ຫຍັງ ໃສ່ຫຍັງເນາະ ແລ້ວກໍໃສ່ຢາໄປຕາມທໍ່ນ້ຳເກືອເນາະ ເພິ່ນກໍເຮັດແບບລັກສະນະນີ້ເອົາຫັ້ນນະເນາະ. ກະສຳລັບມື້ນີ້ກໍຄືເປັນມື້ທີເທົ່າໃດ? ມື້ນັ້ນບ່າວລີໄປຫາໝໍເພິ່ນເນາະ ໝໍເທວະດາເນາະ ກະເປັນໝໍທີ່ມີຊື່ສຽງພໍສົມຄວນເນາະ ບໍ່ວ່າຄົນຈະຢູ່ທາງພາກໃຕ້ ພາກກາງ ພາກເໜືອ ຫຼືວ່າຄົນຢູ່ທາງຕ່າງປະເທດເນາະ ເພິ່ນກະມາຮັກສາຢູ່ຫຼາຍຄົນ ພໍ່ແມ່ພີ່ນ້ອງ ເພິ່ນຈະຮັກສາໃຫ້ເນາະ. ກະຄືບ່າວລີໄປຮັກສາມື້ 8 ຄ່ຳເນາະ ກ່ອນຈະໄປຮັກສາ ບ່າວລີພາແມ່ໄປນອນຢູ່ໂຮງໝໍເມືອງຫັ້ນສີ່ຄືນ ພໍ່ແມ່ພີ່ນ້ອງ ກໍຄືແຍ່ທໍ່ຍ່ຽວເນາະ. ແລ້ວກໍແມ່ຂອງບ່າວລີນະ ອາການໜັກ ໜັກທີ່ສຸດເລີຍ ແບບນອນໄປກໍລະເມີໄປເນາະ ແລ້ວກໍປາກເວົ້າໄປຜູ້ດຽວຫັ້ນນະ ແລ້ວກໍມືກໍງົມໄປຜູ້ດຽວ ແລ້ວກໍແບບບໍ່ສາມາດຍ່າງໄປໃສມາໃສໄດ້ນະ. ຖ້າຈະໄປຫ້ອງນ້ຳບໍ ໄປນີ້ໄປນັ້ນ ລົງຈາກຕຽງປຶບ ຕ້ອງມີຄົນພະຍຸງໄປເນາະ ພະຍຸງໄປ ຈຶ່ງໄປໄດ້ ແບບບໍ່ມີເຫື່ອມີແຮງຈະຍ່າງຈະເດີນຫັ້ນນະ ນະ. ກະນອນຢູ່ໂຮງໝໍສີ່ຄືນ ບ່າວລີເບິ່ງກະແບບ ມັນບໍ່ມີອາການທີ່ຈະດີຂຶ້ນຫັ້ນນະ ພໍ່ແມ່ພີ່ນ້ອງເນາະ ເພາະວ່ານອນຕັ້ງວ່າສີ່ຄືນເນາະ. ຖ້າອາການຈະດີຂຶ້ນກໍດີຂຶ້ນມາໜ້ອຍໜຶ່ງ ເຮົາກໍຈະຢູ່ຕໍ່ນະ ແຕ່ວ່າສີ່ຄືນແລ້ວກໍຍັງບໍ່ເຫັນຜົນອີ່ຫຍັງ. ບ່າວລີກັບຍາດຕິພີ່ນ້ອງກໍຕັດສິນໃຈພາແມ່ມາຫາໝໍເທວະດາທີ່ບ່າວລີໄດ້ເວົ້າໄປເນາະ ແລ້ວກໍເພິ່ນກໍໄດ້ຮັກສາໃຫ້ ຮັກສາໃຫ້ເນາະ ຮັກສາໃຫ້ ແລ້ວກໍມື້ຕໍ່ມານະ ເບິ່ງອາການຂອງແມ່ດີຂຶ້ນ ພໍ່ແມ່ພີ່ນ້ອງ ດີຂຶ້ນ ປາກລົມປົກກະຕິ ແລ້ວກໍສາມາດຍ່າງແບບເຮົາສັງເກດໄດ້ຫັ້ນນະ ແບບມັນດີຂຶ້ນແຮງ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນຢູ່ໄປປະມານ 3 ມື້ເນາະ 3 ມື້ ບ່າວລີກະເຫັນອາການແມ່ດີຂຶ້ນມາເຕີບແລ້ວ ກິນເຂົ້າກິນນ້ຳເນາະ ແລ້ວກໍສາມາດຍ່າງໄປຍ່າງມາຜູ້ດຽວໄດ້ ເກືອບວ່າແຂງແຮງເນາະ. ແລ້ວບ່າວລີກະໄດ້ເອົາເພິ່ນໄປຮັກສາອີກເທື່ອໜຶ່ງເນາະ ກໍຄືໝໍເພິ່ນນັດໄປເນາະ ຮັກສາພິເສດໃຫ້ເນາະ. ກໍໄປປຶບ ເຮົາກໍໄປຕັ້ງຄັນຕັ້ງຫຍັງເນາະ ເພິ່ນກໍອັນເຊີນເພິ່ນລົງມາປະທັບເນາະ ແລ້ວກໍຮັກສາ ພໍ່ແມ່ພີ່ນ້ອງ ຮັກສາ. ກໍຫຼັງຈາກກັບມາມື້ທີໜຶ່ງກໍແບບແຂງແຮງເລີຍ ພໍ່ແມ່ພີ່ນ້ອງ ແບບສາມາດປາກລົມ ແລ້ວກໍແຕ່ງຄົບແຕ່ງກິນເນາະ ດ້ວຍຕົວເອງເນາະ. ກໍອາການແບບດີ ດີແທ້ໆ ພໍ່ແມ່ພີ່ນ້ອງ. ບ່າວລີກໍຍັງແປກໃຈ ຍັງງົງຢູ່ວ່າ ແບບບ່າວລີບໍ່ເຄີຍເຫັນນະ ແບບນີ້ເນາະ ແບບປ່ວຍ ແບບເຈັບ ແບບເປັນ ກໍມີແຕ່ເອົາໄປໂຮງໝໍເນາະ ໄປໂຮງໝໍແລ້ວກໍດີກັບມານະ. ແຕ່ອັນນີ້ໄປໂຮງໝໍແລ້ວມັນບໍ່ດີເນາະ ກັບມາເພິ່ງພາທາງອັນນ່າ ຄວາມເຊື່ອເນາະ ທາງສັງຄົມ ກໍດີຂຶ້ນຫັ້ນນະ ພໍ່ແມ່ພີ່ນ້ອງ ດີແບບດີແທ້ໆເລີຍ. ແລ້ວກໍບ່າວລີກໍຍັງວ່າ ເອ ອັນນັ້ນເນາະ ກໍເລີຍມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນ ພໍ່ແມ່ພີ່ນ້ອງເນາະ. ກໍເພິ່ນກໍເປັນໝໍທີ່ວ່າ ໂອ້ ໂດ່ງດັງເນາະ ມີຊື່ສຽງຫັ້ນແຫຼະ. ຄົນທັງຫຼາຍເພິ່ນກໍມາຮັກສາ ແລ້ວເພິ່ນຮັກສາກໍຄືຮັກສາດ້ວຍແບບດ້ວຍໃຈຈິງແທ້ໆນະ ແບບຮັກສາແບບບໍ່ຫວັງທີ່ຈະເອົາເງິນຫັ້ນນະ. ກໍຄືຂັນສ່ຳໃດເນາະ ເຮົາໃສ່ສ່ຳນັ້ນ ແລ້ວກໍຈົບເລີຍ. ໄປຮັກສາຄັ້ງຕໍ່ໄປກໍຄືບໍ່ໄດ້ຕັ້ງຂັນຕັ້ງຄາຍເນາະ ເພາະວ່າຂັນຫັ້ນຈະຖືຂັນເກົ່າເນາະ ພໍ່ແມ່ພີ່ນ້ອງ. ຈະເປັນລັກສະນະນີ້ ກະເຮົາກໍໃຫ້ໄປຮັກສາຢູ່ສອງຄັ້ງເນາະ. ຕອນນີ້ແມ່ຂອງບ່າວລີກໍຖືວ່າດີຂຶ້ນມາເກືອບວ່າປົກກະຕິເລີຍ ພໍ່ແມ່ພີ່ນ້ອງເນາະ. ບ່າວລີກໍຈົນ ໂອ້ ໂລ່ງໃຈເນາະ ໂລ່ງອົກໂລ່ງໃຈ ສາມາດໄປມາທາງໃດກໍໄດ້ຫັ້ນນະ. ກໍທີ່ຜ່ານມາບ່າວລີກໍບໍ່ຊ່າງຈະໄປທາງໃດ ເພາະວ່າກໍເປັນຫ່ວງແມ່ເນາະ ຈະອອກໄປທາງໃດກໍ ຕອນແມ່ເຈັບໜັກໆ ຄັນບ່າວລີກໍຈະເດີນທາງໄກຢູ່ ແຕ່ແມ່ເພິ່ນກໍບໍ່ໃຫ້ໄປ ພໍ່ແມ່ພີ່ນ້ອງ ແບບເພິ່ນວ່າເພິ່ນເຈັບຫຼາຍແລ້ວຫັ້ນນະ ເພິ່ນບໍ່ຢາກໃຫ້ບ່າວລີໄປໄກເພິ່ນນະ. ບ່າວລີກໍໄດ້ຢູ່ນຳເພິ່ນ ແລ້ວກໍເຮັດທຸກສິ່ງທຸກຢ່າງ ທຸກວິທີທາງ ພໍ່ແມ່ພີ່ນ້ອງເນາະ. ກໍຈົນວ່າແມ່ຕອນນີ້ແມ່ຫັ້ນກໍດີຂຶ້ນ ດີຂຶ້ນຫຼາຍເລີຍແຫຼະ. ດຽວນີ້ສາມາດແຕ່ງກິນເອງໄດ້ ໄປຫ້ອງນ້ຳຫ້ອງໃນ ຍ່າງໄປຍ່າງມາ ປາກລົມ ແລ້ວກໍບໍ່ມີອັນເຈັບອັນປວດອັນໃດແລ້ວເນາະ ເບົາໂຕເບົາຄີງແລ້ວນະເນາະ. ກໍຈົນໂລ່ງໃຈໄປ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກໍມາແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ. ກໍມັນເປັນຄວາມເຊື່ອເນາະ ພໍ່ແມ່ພີ່ນ້ອງເນາະ. ຖ້າຫາກທ່ານໃດບໍ່ເຊື່ອກໍບໍ່ເປັນຫຍັງເນາະ. ກໍສຳລັບອັນນີ້ ບ່າວລີກໍມາລາຍງານ ມາບອກໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ໄດ້ຮັບຮູ້ນຳກັນເນາະ. ກໍຂໍແຈ້ງເນາະ ສ່ຳນີ້ພໍ່ແມ່ພີ່ນ້ອງ ສຳລັບເລື່ອງແມ່ຂອງບ່າວລີເນາະ ຕອນນີ້ກໍດີຂຶ້ນຫຼາຍແລ້ວແຫຼະເນາະ. ກໍຕ້ອງຂໍຂອບອົກຂອບໃຈເນາະ ທຸກທ່ານທີ່ໃຫ້ກຳລັງໃຈຕະຫຼອດມາເນາະ. ຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືກໍຂໍໃຫ້ໄດ້ເງິນລ້ານເນາະ. ສາທຸ ໂທ້ໆໆ ບັນຍາກາດມື້ນີ້ເນາະ ຟ້າມືດຄຶ້ມ ບໍ່ຮູ້ວ່າຈະຝົນຕື່ມບໍ່. ແຕ່ກີ້ຫັ້ນຝົນຕົກ ພໍ່ແມ່ພີ່ນ້ອງ ຕົກຢູ່ພີ້ ບໍ່ຖືກເຮົາ ເຮົາກຳລັງຂັບລົດມາເນາະ ແຕ່ວ່າມັນຕົກເຂດນີ້ໄປຫັ້ນນະ ເຮັດໃຫ້ເສັ້ນທາງເຂດນີ້ຫັ້ນ ໂອ້ໂທ້ ມື່ນແຮງ ໄປບໍ່ໄດ້ເນາະ. ກໍເລີຍຖືໂອກາດມາອັດຄລິບແຈ້ງກັບ FC ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ. ກະສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.